ໃນຕອນເຊົ້າວັນທີ 3 ມິຖຸນາ ປີ 2026 ນີ້, ໂຮງງານປະສານເຫຼົ່າພາກກາງ ໄດ້ເປີດອົບຮົມການເມືອງ, ການທະຫານ, ພະລາທິການ ແລະ ເຕັກນິກປະຈຳປີ 2026 ໂດຍການເປັນປະທານຂອງສະຫາຍພັນເອກ ສອນວິໄລ ປັນຍາສິດ ເລຂາຄະນະພັກຮາກຖານ, ຫົວໜ້າໂຮງງານປະສານເຫຼົ່າພາກກາງ, ມີຄະນະພັກ, ຄະນະອຳນວຍການ, ພະແນກການ ແລະ ຂະແໜງການ, ຄູອາຈານ, ພະນັກງານນັກຮົບທົ່ວໂຮງງານເຂົ້າຮ່ວມ. ສະຫາຍພັນໂທ ໜູຊອນ ໄຊຍະວົງ ຮອງພະແນກແຜນການໂຮງງານປະສານເຫຼົ່າພາກກາງ ຂຶ້ນຜ່ານແຜນການອົບຮົມປະຈຳປີ 2026 ໂດຍອີງຕາມຄຳສັ່ງແນະນຳຂອງກົມເສນາເຕັກນິກ ສະບັບເລກທີ 1281 ທັບ ກສນ ລົງວັນທີ 24 ເດືອນທັນວາ ປີ 2025 ວ່າດ້ວຍການອົບຮົມຫັດແອບປັບປຸງລະບຽບແຜນການ, ຝຶກຝົນກຳລັງແຮງກາຍ ແລະ ວຽກງານເຕັກນິກທົ່ວກອງທັບປະຈຳປີ 2026. ອີງຕາມການຄົ້ນຄວ້າເຫັນດີເປັນເອກະພາບ ສ້າງແຜນການອົບຮົມຫັດແອບປະຈຳປີ 2026 ຂອງຄະນະອຳນວຍການໂຮງງານປະສານເຫຼົ່າພາກກາງ ເພື່ອເຮັດໃຫ້ພະນັກງານນັກຮົບທົ່ວໂຮງງານປະສານເຫຼົ່າພາກກາງ ກຳແໜ້ນເຊື່ອມຊຶມການເມືອງນຳພາແນວຄິດ, ການທະຫານ, ວຽກງານພະລາທິການ ໃຫ້ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະເຕັກນິກ, ສິລະປະຍຸດຍຸດທະວິທີ ໃຫ້ມີຄວາມຊຳນິຊຳນານ, ຄ່ອງແຄ້ວ, ເປັນເອກະພາບ, ມີລະບຽບວິໄນເຂັ້ມງວດ ເພື່ອເປັນບ່ອນອີງໃນການນຳພາບັນຊາ, ຕີລາຄາ, ກວດກາຄຸນນະພາບພະນັກງານນັກຮົບ ທາງດ້ານການທະຫານ, ການເມືອງ, ພະລາທິການ ແລະ ເຕັກນິກ, ພ້ອມກັນເຄື່ອນໄຫວເຮັດໜ້າທີ່ຕາມຄຳສັ່ງໄດ້ຢ່າງຄ່ອງແຄ້ວວ່ອງໄວ, ທັນສະພາບການ, ຮັບປະກັນກຽມພ້ອມສູ້ຮົບ ແລະ ສູ້ຮົບມີໄຊ, ປ້ອງກັນເວນຍາມ, ເຮັດໜ້າທີ່ເຄື່ອນໄຫວຕ້ານ ແລະ ສະກັດກັ້ນການເຄື່ອນໄຫວຂອງກຸ່ມຄົນທີ່ບໍ່ຫວັງດີ ຕາມຂອບເຂດກົມກອງຮັບຜິດຊອບ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ແຜນການອົບຮົມໃນຄັ້ງນີ້ ມີອົບຮົມວຽກງານການເມືອງ 5 ວັນ, ອົບຮົມວຽກງານພະລາທິການ 5 ວັນ, ອົບຮົມວຽກງານການທະຫານ 30 ວັນ, ອົບຮົມວຽກງານນຳໃຊ້ເຄື່ອງຈັກກົນຈັກ 40 ວັນ, ອົບຮົມວິຊາສະເພາະສ້ອມແປງອາວຸດ 40 ວັນ, ອົບຮົມວິຊາສະເພາະສ້ອມແປງລົດ 40 ວັນ. ໂອກາດນີ້ ສະຫາຍພັນເອກ ສອນວິໄລ ປັນຍາສິດ ຫົວໜ້າໂຮງງານປະສານເຫຼົ່າພາກກາງ ໄດ້ໂອ້ລົມໃຫ້ທິດຊີ້ນຳຫຼາຍບັນຫາສຳຄັນ ຕໍ່ບັນດາສະຫາຍຄະນະຮັບຜິດຊອບທຸກພາກສ່ວນ ຈົ່ງພ້ອມກັນປະຕິບັດແຜນການອົບຮົມໃຫ້ເຂັ້ມງວດ, ເປັນເຈົ້າການຊອກຮູ້ຮ່ຳຮຽນສິ່ງໃໝ່ໆທີ່ທັນສະໄໝ ມາໝູນໃຊ້ເຂົ້າໃນແຜນການອົບຮົມຫັດແອບ ໃຫ້ແທດເໝາະກັບສະພາບຕົວຈິງ, ປັບປຸງແຜນການການຮຽນການສອນໃຫ້ສອດຄ່ອງ. ພະນັກງານນັກຮົບຕ້ອງເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບຂອງກອງທັບໃຫ້ເຂັ້ມງວດ, ຕັ້ງໜ້າຄົ້ນຄວ້າຮ່ຳຮຽນ, ກຳໄດ້ທິດສະດີຫຼັກການ ເພື່ອຮັບປະກັນຄວາມປອດໄພ 100 ສ່ວນຮ້ອຍ ໃນເວລາປະຕິບັດຕົວຈິງ. ພ້ອມກັນນັ້ນກໍຕ້ອງເພີ່ມທະວີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອຮັບປະກັນໃຫ້ບັ້ນອົບຮົມຄັ້ງນີ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້.